ມາເດີທຸກຄົນ, ມື້ນີ້ຊິພາມາກິນເຂົ້າຢູ່ຫ້າງ. ອັນນີ້ແມ່ນຫ້າງຢູ່ໄທ ຢູ່ມຸກດາຫານ. ຊິພາມາກິນ ເຂົາຮ້ອງຫຍັງ ໝາລ່າສາຍພານບໍ ອີ່ຫຍັງນີ້ແຫຼະ ບໍ່ຈັກຊື່ຫ້ອງຄືກັນ. ຫົວໜຶ່ງ 399 ຫຼືວ່າ ແມ່ນແຫຼະ ຫົວໜຶ່ງ 399 ລາຄາເລີ່ມຕົ້ນ. ຂອງກິນເພິ່ນກໍຊິຍ້າຍມານຳສາຍພານໃນນີ້ເນາະ. ນີ້ ເຂົາກໍຊິໃສ່ຂອງກິນມາໃນນີ້ ຄົນຫຼາຍໆ ເຕັມເລີຍຄົນນະ ຍັງເຫຼືອແຕ່ເຄົາເຕີໃນໜ້າ. ມັນກໍຊິເປັນສາຍພານແບບນີ້ເນາະ ໃຫ້ເຮົາເລືອກຕາມສະບາຍເລີຍ ວ່າຢາກກິນຫຍັງກໍຈັບເອົາໄດ້ເລີຍຫັ້ນນະ ກໍສະດວກສະບາຍ. ເຖິງຂັ້ນຕອນລົງໝໍ້ເດ້ ນ້ຳຈິ້ມແຈ່ວເພິ່ນກໍຊິເປັນແບບນີ້ ແຕ່ວ່າຂ້ອຍຫາບໍ່ມັກນ້ຳຈິ້ມແບບນີ້ນະ ຂ້ອຍຫາມັກເປັນນ້ຳຈິ້ມຊີ້ນດາດບ້ານເຮົາ ທີ່ວ່າມັນເປັນອັນຖົ່ວຫັ້ນນະທຸກຄົນ ຂ້ອຍພັດມັກແບບນັ້ນໄດ໋. ນ້ຳຈິ້ມນີ້ມັນຢາກອອກສົ້ມໆ ຂ້ອຍລະບໍ່ມັກ. ຖາມວ່າກິນໄດ້ບໍ່? ກໍກິນໄດ້ ແຕ່ວ່າທີ່ວ່າມັກນະແມ່ນນ້ຳຈິ້ມຄືບ້ານເຮົາຫັ້ນນະ ມັນນະແຊບກວ່າ. ກະຂຶ້ນຢູ່ກັບຄົນມັກເນາະ ເວົ້າແລ້ວກະມັກໃຜມັກມັນຫັ້ນນະ ລີ້ນຂອງແຕ່ລະຄົນມັນບໍ່ຄືກັນ. ເດກະມັບເຂົ້າໃຫ້ ເລີ່ມຕົ້ນກະຊີມໝູກ່ອນ ກະໂອເຄ ຜ່ານຢູ່ວ່າ. ທຳໂຕບໍ່ຢາກຖືກປານໃດ ບໍ່ຄ່ອຍເຂົ້າຮ້ານ ບໍ່ໄດ້ຄ່ອຍເຂົ້າຫ້າງແບບນີ້ນະ ກໍເລີຍແບບທຳໂຕບໍ່ຢາກຖືກປານໃດ. ໄປກັນຢູ່ສອງຄົນ ນັ່ງຢູ່ໃນເຄົາເຕີນະ ກໍເລີຍນະ ຫຼັງຈາກກິນແລ້ວໆ ກໍຂອງຂາດບໍ່ໄດ້ກໍຄືກະແລັມປິດທ້າຍ.